ໃນຄລິບວິດີໂອທີ່ແລ້ວເນາະ ເຮົາໄດ້ເວົ້າກ່ຽວກັບແທ່ງໃດຈະພຸ່ງ ແລະ ແທ່ງໃດບໍ່ພຸ່ງໄປແລ້ວ. ຄື ທວນຄືນອີກບາດໜຶ່ງເນາະ ຄືແບບນີ້ຈະເປັນແທ່ງພຸ່ງເນາະ ແບບນີ້ຈະເປັນແທ່ງພຸ່ງ ແບບນີ້ຈະເປັນແທ່ງພຸ່ງ ພວກນີ້ຈະເປັນແທ່ງພຸ່ງເບິດເນາະ. ຊຶ່ງໃນເທັກນິກໂຕນີ້ນີ້ນະ ແມ່ນເຮົາຈະໄດ້ລໍເນາະ ເປັນຈຸດເປັນຈຸດ ຈຶ່ງຈະຄ່ອຍໄດ້ໃຊ້ງານເນາະ. ເພາະສະນັ້ນໃນວິດີໂອນີ້ເຮົາຈະມາເວົ້າວ່າແທ່ງໃດຈະໄປຕໍ່ ແລ້ວມັນມີເງື່ອນໄຂຫຍັງມັນຈຶ່ງໄປຕໍ່. ສະນັ້ນທຸກຄົນອາດຈະຢາກຮູ້ຄືແບບນີ້ເນາະ. ຍົກຕົວຢ່າງວ່າໃນໂຊນທີ່ທຸກຄົນເຫັນໃນນີ້ເນາະ ແທ່ງໄປຕໍ່ແມ່ນບໍ່? ຢ່າງເຊັ່ນວ່າແບບນີ້ ຢ່າງເຊັ່ນວ່າແບບນີ້ ເຮົາຊິສັງເກດຢູ່ໃສ ເຮົາຈຶ່ງຊິຮູ້ໄດ້ວ່າ ມັນໄປຕໍ່ອີ່ຫຼີເນາະ ມັນຈະຂຶ້ນຈະລົງດ້ວຍເຫດຜົນຂອງມັນໃດ໋ ບໍ່ແມ່ນຢູ່ໆເກີດເລີຍ. ເລີ່ມຕົ້ນຈາກແບບນີ້ເນາະ ທຸກຄົນເຫັນແທ່ງແມ່ນບໍ່? ເຮົາຈະເລີ່ມເປັນແທ່ງແຮງຊື້ກ່ອນເນາະ ແຮງຊື້ ຄືທຸກຄົນສັງເກດນີ້ເນາະ ສັງເກດບໍ່ນີ້ເດີ ນະ ສັງເກດເບິ່ງວ່າແທ່ງໂຊນນີ້ເນາະ ຢ້ຳວ່າສະເພາະແຕ່ຖ້າບາຍກໍບາຍຢ່າງດຽວ ຖ້າເຊລກໍເຊລຢ່າງດຽວ ແບບນີ້ເດີ. ສັງເກດເບິ່ງວ່າລາຄາເປີດຂອງແຮງຊື້ເກີດມາຈາກໃສ? ເປີດຈາກດ້ານລຸ່ມແມ່ນບໍ່? ນີ້ບົ່ງບອກເຖິງວ່າເປັນແທ່ງທີໜຶ່ງ. ແທ່ງທີສອງເປີດສູງກວ່າແທ່ງທີໜຶ່ງ ຫຼືເປີດຕ່ຳກວ່າ? ເປີດສູງກວ່າ ແນ່ນອນເນາະ ສູງກວ່າ ເພາະວ່າມັນບໍ່ໄດ້ເອົາໄສ້ຕົວເອງມາລາກມາຮອດນີ້ແມ່ນບໍ່? ສະແດງວ່າໂຕນີ້ກໍຄືສູງກວ່າ ສູງກວ່າຢູ່ແລ້ວເນາະ. ສະແດງວ່າແທ່ງນີ້ນີ້ນະ ບົ່ງບອກວ່າຈະໄປຕໍ່ໄດ້. ຫຼັງຈາກເຮົາເຂົ້າກັບປິດຈັອບເນາະ ປິດຈັອບໄດ້ປຶບ ແທ່ງນີ້ນະ ບົ່ງບອກອາການວ່າຈະໄປຕໍ່ໄດ້ ເອີ້ນວ່າມີແຮງຊື້ໄປຕໍ່. ແມ່ນຢູ່ວ່າມັນມີໄສ້ທະລຸລົງມາ ແຕ່ໄສ້ຂອງມັນນີ້ນະ ໄສ້ຂອງມັນນີ້ກະບໍ່ໄດ້ທະລຸຈົນ ເອີ້ນວ່າກາຍແທ່ງນີ້ເນາະ ເອີ້ນວ່າບໍ່ໄດ້ທະລຸກາຍ ສະແດງບົ່ງບອກເຖິງວ່າມັນຈະໄປຕໍ່ ເຮົາເຂົ້າວິນ. ອັນນີ້ຄືຮູ້ແລ້ວເນາະວ່າ ຖ້າເປັນແຮງຊື້ນີ້ ເຮົາຈະສັງເກດຢູ່ໃສວ່າແທ່ງຈະໄປຕໍ່? ແມ່ນເຮົາສັງເກດດ້ານລຸ່ມຂອງລາຄາເປີດແທ່ງນັ້ນເນາະ. ຖ້າແທ່ງທີສອງເປີດໃຫ້ກຽດແທ່ງທີໜຶ່ງ ເປີດສູງກວ່າເນາະ ສູງກວ່າກໍຄືບໍ່ໄດ້ເອົາໄສ້ທຽນຕົວເອງມາລາກແບບນີ້ເນາະ ບົ່ງບອກເຖິງວ່າແທ່ງມີແຮງຊື້ທີ່ສາມາດໄປຕໍ່ໄດ້ ແບບນີ້ເລີຍເນາະ ສັງເກດເບິ່ງເນາະ. ນີ້ຄືແຮງຊື້. ທີນີ້ແຮງຂາຍເຮົາສັງເກດຢູ່ໃສ? ແຮງຂາຍໃຫ້ສັງເກດລາຄາເປີດດ້ານເທິງ. ຢ້ຳວ່າແຮງຊື້ສັງເກດລາຄາເປີດດ້ານລຸ່ມ ເພາະວ່າມັນເປີດຢູ່ລຸ່ມຂຶ້ນ. ລາຄາຂາຍນີ້ແທ່ງມັນເປີດແມ່ນລາຄາເປີດດ້ານເທິງ. ສັງເກດເບິ່ງວ່າແທ່ງນີ້ນະ ແທ່ງນີ້ເປີດແທ່ງທີໜຶ່ງນີ້ນະ ສູງກວ່າຫຼືຕ່ຳກວ່າ? ແນ່ນອນເນາະ ຖ້າເຮົານັບລົງມາ ມັນກໍຕ້ອງເປີດສູງກວ່າ. ແທ່ງທີສອງເປີດຕ່ຳກວ່າແທ່ງທີໜຶ່ງບໍ່? ເປີດຕ່ຳກວ່າເນາະ ເປີດຕ່ຳກວ່າ ບໍ່ໄດ້ເອົາໄສ້ຕົວເອງໄປທະລຸ ບໍ່ມີໄສ້ພ້ອມເນາະ ບົ່ງບອກເຖິງວ່າແທ່ງທີສາມຈະໄປຕໍ່ໄດ້. ແທ່ງທີສີ່ເປີດຕ່ຳກວ່າແທ່ງທີສາມເນາະ ແທ່ງທີສາມ ສັງເກດດ້ານເທິງນີ້ເນາະ ດ້ານເທິງນີ້ ບົ່ງບອກເຖິງວ່າຈະໄປຕໍ່ໄດ້ ແລະກໍມານີ້ເນາະ ເປີດຕ່ຳກວ່າ ແລະກໍໄປຕໍ່. ຢ່າງໜ້ອຍເຮົາກໍໄດ້ເຫັນແລ້ວວ່າ ແພັດເທີນເນາະ ຫຼືວ່າໂຄງສ້າງຂອງມັນ ມັນຈະລົງໄປຕໍ່ໄດ້ ໃນຕະຫຼາດນີ້ນະ ນັບສາມແທ່ງຂຶ້ນໄປເນາະ ແມ່ນເບິດເນາະ ນີ້ ພວກນີ້ນີ້ແມ່ນເບິດເລີຍ. ຊຶ່ງຕະຫຼາດທີ່ຈະໃຊ້ໄດ້ຜົນຫຼາຍທີ່ສຸດ ແມ່ນຕ້ອງເປັນຕະຫຼາດແບບນີ້ ເອີ້ນວ່າມີແຮງຊື້ຕໍ່ເນື່ອງ ມີແຮງຂາຍຕໍ່ເນື່ອງແບບນີ້. ຈັ່ງໃດເຮົາກໍຫາໄດ້ແບບງ່າຍໆ ໂດຍທີ່ເຮົາບໍ່ຈຳເປັນຕ້ອງເກັ່ງເລື່ອງຂອງການວິເຄາະ ແຕ່ເຮົາສາມາດສັງເກດ ແລະກໍເຫັນໄດ້ວ່ານີ້ແມ່ນຫຍັງ ແມ່ນບໍ່? ທີນີ້ເມື່ອເຮົາຮູ້ແບບນີ້ແລ້ວ ຈະພາເຂົ້າອໍເດີ. ອໍເດີເທຣດສັ້ນນີ້ຍິ່ງຕ້ອງມີຈຸດນະ 30 ດອນ. ຖ້າຫາກວ່າມັນເປັນແບບນີ້ເນາະ ແມ່ນບໍ່ໄດ້ຢູ່ເງື່ອນໄຂ ເພາະວ່າມັນກາຍໄປແລ້ວເນາະ ສີ່ແທ່ງແມ່ນບໍ່? ໄປເງື່ອນໄຂເບິດເນາະ ແລ້ວກະສອງແທ່ງນີ້ກຳລັງມາເນາະ ກຳລັງມາ. ກໍລະນີມັນມີແທ່ງແຊກ ເຮົາຈະບໍ່ເຂົ້າເນາະ ແຕ່ສຳລັບຜູ້ໃດທີ່ສາມາດປະຍຸກໃສ່ໄດ້ກະດີເນາະ ສາມາດທີ່ຈະ ສົມມຸດວ່າມັນເປັນແບບນີ້ເນຍ ມັນມາແຊກຊື້ກະເຂົ້າຂາຍເລີຍກະໄດ້. ແຕ່ໃນກໍລະນີຂອງເຮົານີ້ແມ່ນ ເຮົາຈະບໍ່ເຂົ້າ ເພາະວ່າມັນບໍ່ຖືກເງື່ອນໄຂ. ແທ່ງນີ້ເນາະ ແທ່ງນີ້ ທຸກຄົນສັງເກດເບິ່ງເນາະ ແທ່ງທີໜຶ່ງ ຕົວນີ້ເນາະ ຕົວນີ້ ແທ່ງແດງນີ້ເນາະ ເປີດດ້ວຍການໃຫ້ກຽດເນາະ ໃຫ້ກຽດ. ແທ່ງທີສອງໃຫ້ກຽດມັນເນາະ ແທ່ງທີສາມບໍ່ໄປຕາມເງື່ອນໄຂ ບໍ່ເປັນແທ່ງແດງ. ຖ້າເປັນແທ່ງແດງນີ້ ເຮົາຈະເຂົ້າເນາະ ຖ້າບໍ່ແມ່ນແທ່ງແດງແມ່ນເຮົາຈະບໍ່ເຂົ້າ ເພາະວ່າມັນເປັນເງື່ອນໄຂຂອງເຊລ ຄືກໍລະນີແບບນີ້ເຂົ້າບໍ່ໄດ້ ບໍ່ຕົງເງື່ອນໄຂ. ດຽວລໍຫາຈັງຫວະອີກບາດໜຶ່ງ. ແທ່ງນີ້ເນາະ ຖ້າແທ່ງນີ້ປິດເຊລເນາະ ປິດເຊລໄດ້ ຣີໂຫຼດແປັບໜຶ່ງ. ຖ້າແທ່ງນີ້ປິດເຊລໄດ້ໂດຍການໃຫ້ກຽດແທ່ງເຊລກ່ອນໜ້ານະ ແມ່ນເຮົາຈະເຂົ້າ. ຖ້າບໍ່ໄປຕາມເງື່ອນໄຂກໍບໍ່ໄດ້ເຂົ້າ. ມາເຈີໂຊນຈັງຫວະແບບມັນປິດບໍ່ຍາວ ບໍ່ຄືກ່ອນໜ້ານີ້ເນາະ ກ່ອນໜ້ານີ້ໃຊ້ງາມ ແຕ່ຈັງຫວະນີ້ນີ້ຍັງບໍ່ທັນໄດ້ເຈີ ກໍເລີຍວ່າອາດຈະບໍ່ທັນໄດ້ໃຊ້ເທື່ອ. ໂຊນນີ້ນີ້ເລີ່ມມາເປັນຈັງຫວະໃຊ້ 21. ກໍລະນີໂຕນີ້ນີ້ ຖ້າແທ່ງນີ້ປິດໄດ້ ແທ່ງທີສອງນີ້ປິດໄດ້ ແລະ ແທ່ງທີສາມຍັງເປັນແທ່ງທີ່ເປີດແຮງຊື້ເນາະ ກໍຈະເຂົ້າເງື່ອນໄຂຂອງເຮົາ. ຖ້າແທ່ງນີ້ເປັນແຮງຊື້ ແມ່ນຈະໄປຕາມເງື່ອນໄຂ. ສັງເກດເບິ່ງເນາະ ຈຸດເປີດຂອງມັນເດີທຸກຄົນເດີ. ສັງເກດເບິ່ງ ມັນຈະເປີດສູງກວ່າເນາະ ສູງກວ່າ ຄວາມໝາຍກໍຄືແທ່ງທີສາມນີ້ນະ ເປີດສູງກວ່າແທ່ງທີສອງ. ລໍເວລາປະມານ 3 ວິເນາະ ເຮົາຈະເຂົ້າອໍເດີ. ໂອເຄ ບາຍເລີຍ. ໂອ້ຍ ທຸກຄົນເອີຍ ບໍ່ທັນ ມົວແຕ່ປັບເງິນຫຼາຍນະ ບໍ່ທັນ. ໄປຕາມເງື່ອນໄຂວຶບໆເລີຍ. ຈັງຫວະນີ້ບໍ່ທັນ. ເອົາເປັນໄມ້ຖັດໄປ. ອັນນີ້ກໍປິດບາຍແລ້ວນີ້. ແທ່ງນີ້ ຄືຖ້າຜູ້ໃດທີ່ເຂົ້າວິນໄປສອງສາມໄມ້ແລ້ວ ອາດຈະລໍເລີຍກໍໄດ້ ຫຼືຈະເຂົ້າກໍໄດ້. ກໍລະນີມັນເງື່ອນໄຂນະ ຄືກໍລະນີໂຕນີ້ນີ້ ມັນຕີເປັນແທ່ງເຊລແບບນີ້ ມັນກໍບໍ່ເຂົ້າເງື່ອນໄຂ. ຖ້າເຮົາເຂົ້າທັນເມື່ອກີ້ ເຮົາກໍວິນໄປໄມ້ໜຶ່ງ. ແຕ່ກໍລະນີນີ້ບໍ່ຕົງເງື່ອນໄຂກໍບໍ່ໄດ້ເຂົ້າອີກ ຕ້ອງໄດ້ລໍ. ຄລິບນີ້ອາດຈະຍາວແດ່ຈັກໜ່ອຍເດີ້. ເງື່ອນໄຂບາຍເມື່ອກີ້ບໍ່ໄດ້ນະ ບໍ່ທັນ. ຖ້າເບິ່ງເງື່ອນໄຂໂຕນີ້ ແທ່ງນີ້ເນາະ ເປີດເປັນແທ່ງບາຍເນາະ. ດຽວຈັກໜ້ອຍຖ້າຫາກວ່າມີແທ່ງບາຍເປີດອີກ ກຽມ 3 ວິເຮົາຈະເຂົ້າ. ແຕ່ຕ້ອງໃຫ້ກຽດແທ່ງກ່ອນໜ້າສະເໝີ. ການໃຊ້ເທັກນິກແບບນີ້ນີ້ ມັນອາດຈະຄ່ອນຂ້າງວ່າໄດ້ໃຊ້ດຸ ຂຶ້ນກັບຊ່ວງທີ່ມັນປິດຍາວແຮງດີ. ກໍລະນີນີ້ແບບ ກໍໃຊ້ບໍ່ໄດ້ເນາະ ເພາະວ່າເງື່ອນໄຂມັນບໍ່ໄປ ຈັງຫວະມັນບໍ່ໄດ້ ກໍຕ້ອງໄດ້ລໍໄປເລື້ອຍໆ. ລໍໄດ້ຫາເງິນໄດ້ເນາະ ລໍບໍ່ໄດ້ກໍຈະມີໂອກາດເສຍສູງ. ໂອເຄທຸກຄົນ ໄມ້ນີ້ ຖ້າຍັງປິດເປັນແທ່ງເຊລເນາະ ກໍເຂົ້າເງື່ອນໄຂຂອງເຮົາເລີຍ. ຖ້າບໍ່ປິດແທ່ງເຊລກໍຈະບໍ່ເຂົ້າເງື່ອນໄຂ. ໂອເຄ ຂາຍ. ອັນນີ້ຄືຕາມເງື່ອນໄຂຂອງເຮົາແລ້ວ. ເປັນຫຍັງຄືເຂົ້າເງື່ອນໄຂເນາະ? ກໍຄືທີ່ເຮົາເວົ້າແຫຼະວ່າ ແທ່ງເນາະທີໜຶ່ງເປີດມາເນາະ ແທ່ງທີສອງໃຫ້ກຽດເນາະຕາມເງື່ອນໄຂ, ແທ່ງທີສາມເປີດມາເນາະ ໃຫ້ກຽດແທ່ງທີສອງ ເອີ້ນວ່າເປີດຕ່ຳກວ່າເນາະ ຕ່ຳກວ່າລາຄາເປີດຂອງມັນ ບົ່ງບອກເຖິງວ່າມັນຈະໄປຕໍ່ໄດ້ ເຮົາກໍເຂົ້າເຊລ. ນີ້ຄືເງື່ອນໄຂນະ ກໍຄືຕອນນີ້ໄດ້ໄປຕາມເງື່ອນໄຂຂອງເຮົາເປັນທີ່ຮຽບຮ້ອຍເນາະ ຮຽບຮ້ອຍກໍຄືວິນໄປ. ອີກອໍເດີໜຶ່ງເນາະ ຖ້າອໍເດີນີ້ປິດເຊລ ເຮົາຈະເຂົ້າ, ຖ້າບໍ່ໄດ້ປິດເຊລ ເຮົາກໍຈະບໍ່ໄດ້ເຂົ້າ ເພາະວ່າຕ້ອງໄປຕາມເງື່ອນໄຂເຮົາເທົ່ານັ້ນ ຈຶ່ງຈະໄດ້ເຂົ້າ. ຖ້າສະເລ່ຍເນາະ ເຮົາທັນມື້ກີ້ນີ້ກໍຈະໄດ້ຢູ່ສອງອໍເດີ ຫຼືວ່າສອງຈຸດເນາະ ສອງຈຸດ ສອງຈຸດກໍຄືຈຸດໜຶ່ງກໍຈະເປັນຈຸດນີ້ເນາະ ຈຸດສອງກໍເປັນຈຸດນີ້. ໂອ້ ໂຕນີ້ກໍເຂົ້າເງື່ອນໄຂເລີຍເນາະ ເຂົ້າເງື່ອນໄຂຄືກັນເດີ. ສັງເກດເບິ່ງວ່າແທ່ງເນາະ ແທ່ງນີ້ເນາະ ແທ່ງນີ້ນີ້ນະ ເປີດໃຫ້ກຽດແທ່ງທີສີ່ນີ້ນະ ກໍສາມາດເຂົ້າເຊລຕໍ່ໄດ້. ແຕ່ມື້ກີ້ນີ້ເຮົາບໍ່ທັນເນາະ ເນື່ອງຈາກບໍ່ໄດ້ອະທິບາຍ ກໍເລີຍເຮັດໃຫ້ພາດຈັງຫວະນີ້. ກໍບໍ່ເປັນຫຍັງເນາະທຸກຄົນ. ຢ້ຳວ່ານີ້ຄືເທັກນິກທີ່ທຸກຄົນສາມາດເອົາໄປເທສ ແລະ ກໍໃຊ້ກັບຕະຫຼາດໄດ້. ຕ້ອງໃຊ້ໃຫ້ມັນຖືກຈັງຫວະເນາະ ບໍ່ແມ່ນທຸກສະຖານະການ. ຫວັງວ່າຄລິບນີ້ເນາະ ຈະເປັນປະໂຫຍດໃຫ້ກັບຫຼາຍໆຄົນ. ຝາກກົດໄລ ກົດແຊ ກົດ Subscribe ໄວ້ເຈີກັນໃໝ່ໃນຄລິບຕໍ່ໄປ.